ນີ້ກໍມາພົບບິວ ແລ້ວກໍອ້າຍບອມເນາະ. ມື້ນີ້ກໍວັນສຸກ ພວກເຮົາໄດ້ລົງເດີ່ນ ແລ້ວຕອນນີ້ເຮົາໄປເບິ່ງຢູ່ທີ່ສາງວ່າເຂົາລົງເດີ່ນແນວເລີ. ວ່າມື້ນີ້ລົງເດີ່ນຮູ້ສຶກເປັນແນວໃດ? ອາຈານບໍ່ມາເລີຍ. ໃຈປານໃດເນາະ ອາຈານເນາະ. ແລ້ວຊິບໍ່ໄດ້ເຈີຊາຂ້ອຍແຮ່ງດີເຈີກໍ ອໍ ດີເຈີກໍດີເຈີ ດີເຈີກໍດີເຈີ. ເອົາມາຢ່ອນເພື່ອຕໍ່ ແລ້ວກໍຕໍ່ເພື່ອມັນ ຕໍ່ເນາະ ເອົາເພື່ອໄດ້ນຳໄກ. ຜູ້ດົມນ້ຳຕານ ໄປເບິ່ງສາວໆວ່າເຂົາເຮັດແນວເລີເນາະ. ຜູ້ດົມນ້ຳຕານຕາຍ ຜູ້ສາວໃນຫ້ອງເຂົາວ່າເຂົາເຮັດແນວເລີແດ່. ອ້າວ ເຂົາມີແນວຢາກຖາມວ່າ ເຈົ້າລົງເດີ່ນແລ້ວເຈົ້າບໍ່ໄປເຕະ ຫຼືວ່າໄປຊ້ອມຕໍ່ນຳເຂົາ ເຕະກະຕໍ່ນຳເຂົາ? ໄປຊ້ອມ ເຂົາເຈົ້າຊ້ອມຫຼາຍຄົນ ແລ້ວເຮົາບໍ່ເປັນເນາະ ເຂົາຫຼິ້ນແລ້ວເຂົາບໍ່ໄປ. ຖືວ່າເຈົ້ານີ້ເປັນຄົນອາດຕຸ້ຍນິດໜຶ່ງເນາະ ເພາະວ່າສະຖານທີ່ສ່ຳນີ້ເພິ່ນຍັງບໍ່ຫຼິ້ນເນາະ. ເອີຍ ຂໍຖາມເຈົ້າຄືນນີ້ກໍໄດ້ຕິ. ມຶງກໍຄືແຕ່ຂຽນກັບປາກ. ອ້າຍບອມ ຂໍຖາມອ້າຍບອມແດ່ ອ້າຍບອມລົງເດີ່ນ ອ້າຍບອມເປັນຫຼືບໍ່ປ່ຽນເຄື່ອງ? ອ້າຍບອມຂີ້ຄ້ານ. ກູວ່າແລ້ວ. ຕອນນີ້ຕ້ອງໄດ້ຕົວະອາຈານຊ່ວຍດຽວກັນນະ. ອ້າຍລິວເຈັບ ວ່າອ້າຍບອມເຈັບຕີນ. ອໍ ອ້າຍລິວເປັນເລີຍ. ອ້າຍລິວເຈັບຕີນ. ຕະປູຢຽບຕີນອ້າຍບອມວະ? ບໍ່ແມ່ນ ບໍ່ແມ່ນຢຽບຕະປູ ຕະປູຢຽບຕີນອ້າຍບອມ. ບໍ່ແມ່ນເຕະຜາ. ດິນ ໄປເບິ່ງອີກວ່າເຂົາເຮັດເພີເລີເດີຢູ່ ເອເລີເຂົາບໍ່ໄປຊ້ອມ. ເຕະຕໍ່. ຕົວຊຸມເຮົານະກ່ອນເນາະ. ແອບມາແລ້ວເນາະ. ໂອ້ຍ ຫຼໍ່ອີ່ຫຼີ. ສາມຄົນ. ຂ້ອຍໂສດເດີ. ເອົາສາມຄົນ. ເອເລີບໍ່ໄປລົງເດີ່ນ ເຮົາຊິມາສອນວິທີລົມຜູ້ສາວເຂົາ. ມັນວ່າຕອນໄປພໍ້ໜ້າຜູ້ສາວນະ ຄັນບໍ່ມີຄຳເວົ້າແລ້ວຖາມວ່າ ສາວ ຕອນນີ້ຂີ່ແລ້ວຫຼືວະ? ບໍ່ ຂ້ອຍລົງເດີ່ນບໍ່ໄດ້. ຕອນນີ້ສາມຄົນເພິ່ນໂທຫາຜົວເພິ່ນຢູ່ເນາະ ວ່າຈັ່ງເອົານົມໃຫ້ລູກກິນແດ່ເນາະ. ແມ່ນແຫຼະ. ໄດ້ເລີຍ ນຸ່ງສິ້ນນັກຮຽນມາຢູ່ແນວນີ້ເນາະ. ເອົ້າ ມີຜົວແລ້ວເດ້. ມີຜົວຍັງນຸ່ງສິ້ນນັກຮຽນຢູ່ເນາະ. ຖືວ່າເບິ່ງຈຳພວກທີ່ເຂົາລົງເດີ່ນແທ້ໆ ຈະແມ່ນນັກຮຽນດີເດັ່ນເນາະ ຈຳພວກການໃຫຍ່. ນີ້ເຂົາຍັງກຳລັງເຕະຕໍ່ເນາະ. ຕອນນີ້ເລີຍສະພາບບໍ່ໄດ້ ພຸ້ນການໃຫຍ່ພຸ້ນແຫຼະ. ເພື່ອນມາດີ ມາເຕະເລີຍຕອນນີ້ ຄືສັ່ງ ອາຈານສັ່ງ ອາຈານໄປເຖາະ ອາຈານໄປເຖາະ ແຕກລົງ ໄປເລີຍບໍ່ ແຕ່ວ່າມາເຕະໄດ້ ຄັນມີທຸກຄົນບໍ່ມີທາງເຕະຕໍ່ເນາະ. ເອົາຕໍ່ມາແມ່ເອີຍ ມາເບິ່ງອ້າຍລິວກໍໄດ້ເນາະ. ຄືຊິໄປກິນເຂົ້າປຽກ. ເອົາ ໃຄເນາະ ປ່ຽນເຄື່ອງໃຄກໍໄດ້. ຄືວ່າເຕະຕໍ່ນີ້ບໍ່ມັດເສື້ອແລ້ວ ຢາກຮູ້ໄອ້ເລີຍ ຈຳພວກໜຶ່ງເພິ່ນຕ້ອງມັດເສື້ອ. ເຂົາເຕະ ເຂົາເຕະກັນ ມັນເຕະ ເອົາແຕ່ມັນຢາກໄປກິນແລ້ວບໍ່. ເຂົາເຕະໄປໄອ້ເພາະອະໄລ ໄປເຊັດຊ້ອມກ່ອນ ໄປຂໍເບິ່ງຈຳພວກອັນຍິງກັບຫຼັງກັບໜ້າ ທີ່ເຈົ້າ. ຕອນນີ້ອາກາດຮ້ອນແລ້ວ ອ້າຍບອມຕ້ອງໄດ້ໄປຖອດເສື້ອກ່ອນ ເພາະວ່າອາກາດມັນຮ້ອນ ອ້າຍບອມຮ້ອນຫຼາຍ. ຫຼັງຈາກປ່ຽນເສື້ອແລ້ວ ອ້າຍບອມຊິໄປເບິ່ງຈຳພວກເຂົາຢູ່ເນີວ່າເຂົາເປັນຫຍັງ ເຂົາຫຼິ້ນໂທລະສັບ ຫຼືວ່າເຂົາຊ້ອມກິລາເນາະ ເວລາລົງເດີ່ນ ຖ້າວັນສຸກນີ້. ສະເພັດ ເພັດນ້ອຍ ຝາກເສື້ອດີເດີ. ຂະໜົມເດີ ຂະໜົມສອງ ໄປຖາມເພິ່ນເລີຍ. ໄປເບິ່ງ ຄືວ່າຕອນນີ້ນີ້ ອາຈານກໍບໍ່ລົງເດີ່ນ ນັກຮຽນສ່ວນຫຼາຍນີ້ ເອົາແຕ່ຢາກ ຜູ້ຢາກລົງ ຜູ້ຢາກລົງ ຜູ້ລົງກໍລົງ ຜູ້ບໍ່ລົງເຂົາກໍໄປຫຼິ້ນ. ພໍເບິ່ງໜ້າເບິ່ງຕາເປັນເຫຼືອຄືນຸ່ງເຄື່ອງແນວນີ້. ບໍ່ ພໍດີແບບມັກແບບ ຂີ້ຄ້ານ ເອົາງ່າຍໆ ຂີ້ຄ້ານວ່າຊັ້ນ ຂີ້ຄ້ານ ແນ່ ເປັນຂີ້ຄ້ານທຳມະດາ. ອີກຈຳພວກເຂົາກໍຂຶ້ນແລ້ວ ເວລາຍັງບໍ່ພັກຜ່ອນ. ບໍ່ ອັນນີ້ແບບຂວາງຕາເຈົ້າໜ້ອຍໜຶ່ງ ຂວາງຕາເຈົ້າ. ໂຮງຮຽນເພິ່ນບໍ່ໃຫ້ຫຼິ້ນໂທລະສັບເປັນເດືອນຫຍັງນີ້. ເຈົ້າຄືວ່າກິນຂະໜົມຢູ່ຊັ້ນ. ບໍ່ເປັນຫຍັງ ບໍ່ເປັນເລີຍອັນນີ້. ເອົາໄດ້ໄໝດຽວນີ້ ມາດີໆ ກິນນ້ຳເມື່ອກີ້ ຂໍເບິ່ງສີໜ້າ ແຕ່ລະພາດກ່ອນ ແຕ່ລະສາວກ່ອນ. ອັນນີ້ມັນແມງອຶ່ງ. ອຸ້ຍ ອັນນີ້ມັນລີກວ່າ. ມາຢອກ ມານີ້ກ່ອນສາວ ຊື່ພີ່ເລີ ຊື່ພີ່ເລີ ກະຮູ້ວ່າຊື່ ອັນນີ້ສາ ອ້າຍບອມວ່າຊື່ສອນ ແມ່ນ ອ້າຍບອມ ອ້າຍບອມເກັ່ງ ເກັ່ງ ມາຮຽນນຳດຽວຍັງບໍ່ ເອົາແຕ່ວ່າອັນນີ້ກໍຂີ້ດື້ຄືດຽວເນາະ ເພາະວ່າບໍ່ເຈັບຄືນັ່ງນຸ່ງເຄື່ອງຜິດລະບຽບມາລົງເດີ່ນ ມັນລຳໄອເລີຍນີ້ ສາມສີ່ຄົນ ຫຼິ້ນ ໃນຫ້ອງ ເຊລຟີ ເລີຍບໍ່ໄປຊ້ອມ ຊ້ອມໄປແລ້ວ ເຈັບຂາ ເຈັບຂາ ຕໍ່ ຊ້ອມມາແລ້ວ ແຕ່ມັນບໍ່ເປັນ ຊ້ອມມາແລ້ວ ຕໍ່ເດ້ ໄປ ອ້າຍບອມໄປກ່ອນໂລດ ບໍ່ ອ້າຍບອມນີ້ເຈັບຕີນ ອ້າຍບອມຕອແຫຼ ຕອແຫຼ ໄປຊິນະ ໄປລົງພ້ອມດຽວເລີຍ ໄປ ພໍດີອາຈານມາແລ້ວ ເພາະວ່າອາຈານມາມີໃຫ້ກຳລັງເຂົ້າຫາ ຈັກໜ້ອຍເຮົາຈັ່ງໄປ ເຮົາຊວນກັນໄປ ເຈົ້າເກ ແຟນເກົ່າເຈົ້າມັນດີແຮງດີເລີດ ຄືວ່າຫັ້ນເດ້ ຂອງໃໝ່ເອີຍ ຄືວ່າຫັ້ນເດ້ ຂອງໃໝ່ມັນຈະໄປສູ້ຂອງເກົ່າໄດ້ ຂອງໃໝ່ເຂົາທັງໃຫຍ່ ຮູ້ສຶກວ່າອ້າຍບອມມາຜິດ ຕົວໜ້າຕາເປັນແບບນີ້ ເຂົາບອກ ໄປວັນສຸກນີ້ຮູ້ສຶກແນວເລີຍວ່າ ເປັນ ອັນນີ້ແຫຼະ ຂ້ອຍຄຽດໃສ່ເຈົ້າແລ້ວຂ້ອຍນະ ອັນນີ້ແຫຼະ ຂ້ອຍຄຽດໃສ່ເຈົ້າແທ້ໆ ເດີ ເຈົ້າບໍ່ທັນໂທມາງໍ້ ຂ້ອຍຄຽດແທ້ໆ ກອງຄຽດນີ້ 2 ຊົ່ວໂມງມັນເຊົາ ຝາກບອກເພິ່ນຊື່ໆ ຜົວຊື່ໆ ບໍ່ມີຜົວ ຜູ້ທີ່ລົງເດີ່ນກັບຜູ້ບໍ່ລົງເດີ່ນນີ້ມັນ ແຕ່ລະຄົນນີ້ ເອົາຈິບມາແກ້ມ ຢາກລົງ ແຕ່ວ່າເຂົາຢາກ ເວລາອາຈານລົງມານີ້ຄືຊິຮູ້ສຶກດີ ໂດຍສະເພາະແມ່ນໄອ້ລິວເນາະ ແກເຂົ້າໄປຟັງຜູ້ສາວຈົນດຸມອອກໝົດ ອັນນີ້ກໍເປັນຄົນດີນະ ເພາະວ່າໄດ້ ແມ່ຮ້າງມາເຜືອກເນາະ ອັນນີ້ກໍຈະແມ່ນລູກເກືອມາ ໂອ້ຍ ເວົ້າຫຼິ້ນ ແມ່ໝ້າຍ ສາວ ໝູ່ເຮົາ ເອີ ສາວປະເພດສອງວ່າຊັ້ນຊະ ປະເພດສອງ ອາດໄດ້ຍັບທາງໜຶ່ງ ເພາະວ່າຂາໃຫຍ່ ທາງຕຸ້ຍເດ້ ທາງຫ້າງ ຂານ້ອຍລະໄປ ຂາໃຫຍ່ຊິເດີນ ຂານ້ອຍລະໄປ ຂາໃຫຍ່ຊິເດີນ ເອີ ເລີຄືບໍ່ປ່ຽນເຄື່ອງ ບໍ່ແມ່ນເວົ້ານັ້ນເວົ້ານີ້ເລີຍ ຂີ້ຄ້ານຄືໄອ້ບອມ ບໍ່ແມ່ນ ບໍ່ແມ່ນຈັ່ງຊັ້ນ ເຂົາອາຈານບໍ່ເອົາຂະໜົມມາຍົວະນະ ໃຜຊິລົງ ແມ່ນບໍ່? ອາຈານບໍ່ເອົາຂະໜົມມາຍົວະ ມີ ບໍ່ມີຂະໜົມຕົວໜຶ່ງກໍຊິຍົວະ ບໍ່ ອັນນີ້ໄດ້ແທ້ ກ່ອນຊິໄດ້ບໍ່ແມ່ນງ່າຍ ເລີຍຕ້ອງຫວງໜ້ອຍໜຶ່ງ ບໍ່ຕ້ອງມາລ່ຳເນາະ ຄືວ່າອັນເດ້ ອົມຍິ້ມ ອົມຍິ້ມເອີຍ ອົມແລ້ວຍິ້ມ ມຶງອົມແລ້ວນັບ ຮູ້ສຶກເປັນແນວໃດກັອບ? ດີໃຈຫຼາຍ ເມື່ອອາຈານ ອັນພະລະອອກມາແລ້ວກໍ ເອີ ອາຈານອອກມາແລ້ວກໍອາດຈະເປັນອາການເຊັນໆ ບາງທີທີ່ເຮົາເຫັນເຈົ້າມາ ທີ່ເຮົານີ້ຄືຊິບໍ່ເຊັນອັນນັ້ນ ເພາະວ່າເຮົາແຮ່ງດີເຈີທຳມະດາ ແຕ່ຕົ້ນ ແຕ່ທຳອິດຂຶ້ນມາແລ້ວ ອັນນີ້ອາຈານພະລະຍັງສະຕິ ແຕ່ຄັນອາຈານຄະນິດສາດບໍ່ມາ ໄອ້ບິວນະແມ່ນບໍ່ດີເຈີ ຕີລັງກາ ຄືຊິຮູ້ວ່າເດັກນ້ອຍເພິ່ນເປັນຜູ້ໃດເພິ່ນເນາະ ອົກຫັກ ສາເຫດຍ້ອນບໍ່ມີນ້ຳກິນ ຫຼືວ່າອາກາດມັນຮ້ອນໂພດເນາະ. ເອົາໄປເບິ່ງສາວ ສາວຂາໃຫຍ່ໆ ຂາໃຫຍ່ໆ. ອັນນີ້ຄືຈະພວກທີ່ຝຶກຝົນ ຕັ້ງເຈີລົງ ລີລາການຫຼິ້ນນີ້ເປັນແບບເລີຍ ຖືວ່າສຸດຍອດ. ເຮີ້ຍ ມຶງຊື່ເລີ ເອີ ເຈ ຫຼິ້ນອັນດຽວ ເປັນແນວໃດເຈ ນ້ຳໜັກລົງມາບໍ່ໄອ້ເຈ? ເກົ່າຫັ້ນແຫຼະ ເກົ່າຫັ້ນແຫຼະ ລຸນເລີຍ ພ້ອມ ປຸບປຸບ ເຈີໄອ້ບອມຈັບ ໄອ້ເພິ່ນ ໄອ້ເພິ່ນ ໄອ້ເຈກໍເລີຍຈັບນົມໄອ້ບອມດຶງ ຄັກບໍ່ ຄັກບໍ່ເຈ? ຮ້ອນ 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 ຮ້ອນແລ້ວຕ້ອງນຸ່ງເສື້ອໜາໆແບບນີ້ເນາະ ຮ້ອນແລ້ວນຸ່ງເສື້ອໜານີ້ຄັກ ອົບຜິວ ອົບຜິວໃຫ້ຂາວ ເສື້ອທີ ເສື້ອທີມັນກໍດຳຢູ່ ໝົດໂກຕ້າກ່ອນມາສັບ ມັນໝົດໂກຕ້າ ສຽງຂອງຂາວ ມີແນວດຳ ຈັກຄົນເຕະຕໍ່ນີ້ ຫ້າຫົກຄົນນີ້ແຫຼະ ຫ້າຄົນ ຄັກບໍ່ເຕະຕໍ່ນີ້ ເປັນເລື່ອງຄືບໍ່ມັດເສື້ອເດລະ ບໍ່ ເພາະວ່າຜູ້ເລິກກໍບໍ່ເປັນ ເວລາເຂົາບໍ່ມັດ ມີແຕ່ຜູ້ເປັນຕາມຜູ້ ທີ່ເຂົາເຕະຕໍ່ ບໍ່? ຖືວ່າ ໃສ່ເສື້ອ ເພື່ອບໍ່ຕໍ່ ແນະນຳຕໍ່ກັນ. ໄປ ລ້ຽງກູ ຖ້າບໍ່ເປັນແລ້ວ ບໍ່ໃສ່ເສື້ອກ່ອນ. ການແຕ່ງຕົວລົງເດີ່ນນີ້ເປັນຫຍັງເລີ? ຕ້ອງໄດ້ໃສ່ເສື້ອແທ້ນະ. ປົກກະຕິຕ້ອງມີໝວກນະ ຮ້ອນປານນີ້. ນຸ່ງເສື້ອນັ້ນນະ ນຸ່ງເສື້ອກິລາເນາະ ກິລາເນາະ. ແລ້ວເກີບນີ້ຄືເກີບ ໄດ້ເກີບແທ້ ຫຼືວ່າເກີບສຸກແນວນີ້ກໍໄດ້. ເກີບສຸກນີ້ບໍ່ໄດ້ ໄປລົງເດີ່ນ ຄືມື້ເພິ່ນເອົາເຕະຕໍ່ ຮຽນເຕະຕໍ່ ເພິ່ນວ່າໃສ່ ເພິ່ນໃຫ້ໃສ່ເກີບແທ້ ເກີບແທ້ເນາະ. ເຊັ່ນນີ້ເລີຍກໍໄດ້ເກີບແທ້ ແຕ່ວ່າເກີບແທ້ແມ່ນບໍ່? ໂດຍ. ປະມານນັ້ນກໍຖືວ່າ ຖ້າເກີດຜິດມື້ນີ້ ເພິ່ນຕ້ອງຕັດຄະແນນບໍ່? ຕັດຄະແນນ ຕັດຄະແນນກວດກາ ຖືວ່າເຂົ້າດຽວໄດ້ດີເນາະ ເພາະວ່າມີທັງອ້າຍນ້ອງລາວລຸ່ມ ແລ້ວກໍລາວເທິງ ແລ້ວກໍລາວສູງ ສາມ ດີເດີ ບໍ່ແມ່ນຫຼັກສີ່ດຽວເດີ. ບໍ່ ບໍ່ເຮັດ ດີ ດີ ບໍ່ດີ. ຕອນນີ້ເຂົາໄອ້ລະ ນ້ອຍໆ ດຽວນີ້ເຕະຕໍ່ເກັ່ງໄປເລີຍ. ເກັ່ງເລີຍ ເຕະຕໍ່ນ້ອຍລາເລີຍ. ເອົາເນາະ ເຕະເນາະ ດຽວກ່ອນ ໄມ່ພໍ ຢ່າຖາມລະ ເລີຂານ້ອຍບໍ່ໄດ້ເຕະຕໍ່ເກັ່ງແທ້. ຮູ້ຈິສ້າງເລີຍ ຮູ້ຈິສ້າງເລີຍ ເຕະຊື່ໆເລີຍ. ອັນລະເນັງ ເລີເຕະເຂົ້າກັບລາວລຸ່ມລາວເທິງໄດ້ດີ. ແລະ ຍ້ອນວ່າ ບໍ່ຮູ້ເລີຍ ບໍ່ຮູ້ເລີຍ. ອັນເລີກໍບໍ່ຮູ້ເລີຍເນາະ. ຍ້ອນວ່າຂາເພິ່ນນ້ອຍ ເພິ່ນແບບເພິ່ນບໍ່ຕຸ້ຍ. ຢູ່ນີ້ມີເພິ່ນເຕະເກັ່ງ ບໍ່ວ່າ ເອົາມາເຕະກ່ອນ. ເຕະ ເຕະກໍເກັ່ງ. ເອົາຄະແນນດີກວ່າ ເອົາເລີຍ. ເຕະອັນນັ້ນ ເຮົາຍັງເຕະ ມັນເປັນນຳໄກ ສອງສາມ ຕ້ອງໄປດິ ສອງສາມ ຕ້ອງກວດກາເນາະ. ໄດ້ ກວດກາໃຫ້ເພິ່ນຕ້ອງເຕະ ໃນການມາກວດກາຄືຊຸມນີ້ ຫຼືວ່າບໍ່ມາກວດກາເພິ່ນລົງເດີ່ນນີ້ ປົກກະຕິນີ້ ເຮົາໄດ້ສັງເກດເບິ່ງວ່າມີນັກຮຽນມາຄົບບໍ່? ບໍ່ມາຄົບເລີຍ. ຮູ້ບໍ່ ເປັນເລີ ຂ້ອຍຈັ່ງຊື້ເສື້ອຕົວນີ້ ເປັນໄຂ້ ບໍ່ແມ່ນ ເປັນເລີ ຂີ້ຄ້ານເນາະ ຂີ້ຄ້ານ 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 ເພາະວ່າຕ້ອງຂີ້ຄ້ານ ບໍ່ຢາກຊິເຂົ້າເຈີໄອ້ນ້ອງລາວສູງປານໃດເນາະ ເພາະວ່າຂີ້ຄ້ານ ຫຼືວ່າຂີ້ຄ້ານອັນເລີແທ້ນີ້. ຕອນນີ້ເລີຍຢາກຮູ້ບໍ່ວ່າ ອັນ ຢາກຮູ້ ເສື້ອຕົວນີ້ຍ້ອນວ່າຂີ້ຄ້ານ ນອກຈາກຂີ້ຄ້ານແລ້ວ ຢາກຕົວະຂຶ້ນມາຈະຕີນີ້ ແລ້ວກໍບໍ່ຕ້ອງລົງເດີ ເພາະບໍ່ແມ່ນເປັນຄົນງານ ອັນນີ້ເປັນຄົນທີ່ບໍ່ດີ ເປັນຕົວຢ່າງທີ່ດີ ບໍ່ເປັນຕົວຢ່າງ ຕົວຢ່າງທີ່ບໍ່ດີ ໂງ່ ແມ່ນ ບໍ່ແຕກມາກ ໄອ້ບອມ ໄອ້ບອມ ເໝືອນໜ້າເລີຍກໍ ໄອ້ນີ້ເນາະ ເມື່ອກີ້ກໍຖືວ່າບໍ່ ຖືວ່າເຈັບຕີນເນາະ ຖືວ່າເຈັບຕີນ ທັງໆທີ່ຊື້ເກີບແທ້ໄດ້ເນາະ ເກີບນີ້ມັນໜັກ. ຕອນນີ້ອັນຈະຖາມວ່າລົງເດີ່ນນີ້ລົງຈັກຊົ່ວໂມງ? 2 ຊົ່ວໂມງ. ຊົ່ວໂມງທີເທົ່າໃດ? ທີສາມ ທີສີ່ ທີສາມ ສີ່ ໜຶ່ງ ສອງ ນີ້ຕ້ອງໄດ້ຂຶ້ນຫ້ອງເນາະ. ໄດ້ ສາມ ສີ່ ລົງເດີ່ນແລ້ວ ຕອນແລງນີ້ຂຶ້ນຫ້ອງບໍ່? ຂຶ້ນ. ສາມ ສີ່ ອາຈານບໍ່ມາດຽວນີ້ ເຮົາຕ້ອງໄດ້ ຫຼິ້ນ ຫຼິ້ນຫຼັງ ຕອນແລງນີ້ຂຶ້ນວິຊາເລີຍ. ຖ້າເກີດວ່າຄ້ານ ຖ້າເກີດວ່າອິດຫຼິ້ນແລ້ວ ເຮົາຢາກໄປຂຶ້ນໄປໄດ້ບໍ່? ໄດ້. ແລ້ວອາຈານມາແລ້ວ ອາຈານມາ ເຕັມຫ້ອງ ເຕັມຫ້ອງ ຕັດຄະແນນ 30 ແລ້ວເລີ່ມ ສະໝອງເຮົານີ້ກໍໂຫດຮ້າຍປະເທືອນແລ້ວ. ຢາກຊິພັກຜ່ອນແລ້ວ ເພາະວ່າແດດມັນກໍຮ້ອນຢູ່ເນາະ. ຖ້າວັນສຸກທີ່ນີ້ຖືວ່ານັກຮຽນນີ້ຄ່ອນຂ້າງຈະຂາດຫຼາຍ ນອກຈາກຂາດຫຼາຍແລ້ວຍັງມີທີ່ແຕ່ງໂຕແບບບໍ່ເປັນຕົວຢ່າງໃຫ້ໝູ່ຄູ່ເລີຍ ເປັນຕົວຢ່າງທີ່ບໍ່ດີໃຫ້ເລີຍ. ແຕ່ລະຄົນຫ້າມຮຽນແບບດຽວ ເພາະວ່າເວລາລົງເດີ່ນນີ້ ບາງທີເພິ່ນກໍຊິເອົາຄະແນນ ບາງທີເພິ່ນກໍບໍ່ ເພາະວ່າເພິ່ນອາດຈະ ກໍຈິງວ່າອາຈານລົງມາວ່າ ຕອນນີ້ຮ້ອນແຮງແລ້ວ ຕ້ອງໄດ້ໄປຫາໄອ້ ເມື່ອກີ້ຊອກຫາໄອ້ອັນວິວບໍ່ເຫັນນະ ຕອນນີ້ຕ້ອງໄປຊອກຫາໄອ້ວິວກ່ອນ. ຊິເປັນແນວໃດແທ້ ຊິພໍສ່ຳນີ້. ຊ່ວງນີ້ກໍເປັນຫວັດແດ່ເນາະ ເປັນຫວັດ ແລ້ວຝາກເພື່ອນໆມາທຸກຄົນ ປາກວ່າ ປາໄອ້ທີ່ ປາທີ່ມີຮຽນແບບອັນລົງເດີ່ນແລ້ວບໍ່ໄປຊ້ອມນີ້ຫວາ? ຄັນບໍ່ ຝາກໝູ່ເພື່ອນເນາະ ຢ່າເຮັດນຳ ຢ່າຮຽນແບບເດີ ອັນພວກອັນແບບລົງເດີ່ນແລ້ວບໍ່ລົງເດີ່ນນະ ບໍ່ຕ້ອງໄປຮຽນແບບເຂົາ. ທີ່ນີ້ກໍຖືວ່າໂຊກດີເນາະ ໂຊກດີ ບໍ່ໄດ້ລົງເດີ່ນ ຖືວ່າໂຊກດີ ເປັນນັກຮຽນທີ່ບໍ່ດີ ນັກຮຽນທີ່ບໍ່ດີ ຄື ລໍຕິດຕາມເດີ ວັນສຸກທິດໜ້າ ຊິມາຊ້ອມ ຫຼືວ່າ ຊິມາເຮັດກິລາ ເຮັດເລີຍອີກ ແລ້ວກໍ ໄອ້ບອມ ໄອ້ບິວ ຂໍລາໄປກ່ອນ ບາຍບາຍ.